ສະບາຍດີທ່ານຜູ້ຊົມທຸກທ່ານເນາະ. ສະບາຍດີ. ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ສັນຍາບານ ກໍຄືເປັນຊ່ວງຂອງບັນຍາກາດທຣິບທ່ອງທ່ຽວພັດທະຍາເນາະ. ມື້ນີ້ຊິມາສຳພາດຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ ທີ່ວ່າເພິ່ນເດີນທາງມາທ່ຽວກັບເຮົາ ວ່າເພິ່ນນີ້ມາໄດ້ຈັ່ງໃດ ແລ້ວກໍມີຄວາມປະທັບໃຈຫຍັງແດ່ທີ່ວ່າເດີນທາງມາຄັ້ງນີ້ເນາະ. ສະບາຍດີເຈົ້າ. ເຈົ້າ. ນຳຊື່ເຈົ້າ. ເຈົ້າ. ຂ້າພະເຈົ້າຊື່ຄຳມາ ວົງວິຈິດເນາະ ມາຈາກບ້ານນາຊາຍຄຳ ເມືອງປະທຸມພອນ ແຂວງຈຳປາສັກ. ຢາກຖາມຄວາມຮູ້ສຶກກ່ອນເນາະ ຄວາມຮູ້ສຶກເຮົາມາທ່ຽວພັດທະຍານີ້. ໂອ້ຍ ຄວາມຮູ້ສຶກວ່າດີໃຈແຮງທີ່ສຸດ ແລ້ວກະຄັ້ງແລກໃນຊີວິດ. ຄັ້ງແລກເລີຍແມ່ນບໍ່ນີ້? ແມ່ນ ຄັ້ງແລກເນາະ. ເຈົ້າ. ຄວາມຮູ້ສຶກແບບປະທັບໃຈແຮງແມ່ນບໍ່? ແມ່ນ ປະທັບໃຈແຮງສຸດໆເລີຍ. ເອົາປະ ເຮົາມາທ່ຽວນີ້ ແຕ່ລະຈຸດນີ້ປະທັບໃຈຫຍັງແດ່? ເອົາແບບພິເສດ ພິເສດເລີຍ. ປະທັບໃຈບໍ່? ແບບວ່າເຮົາມາຫຼິ້ນທະເລເນາະ. ໂດຍ. ກະບໍ່ເຄີຍເຫັນກະໄດ້ເຫັນ. ບາດນີ້ກະງານປາຕອກປາຕີ້ອີ່ຫຍັງກະມີລາງວັນພິເສດອີ່ຫຍັງເນາະ. ມ່ວນຊື່ນເນາະ. ແມ່ນ ມ່ວນຊື່ນສຸດຍອດ. ແປວ່າເຮົາມາທ່ຽວນີ້ກະວ່າໄດ້ລາງວັນພິເສດລະ ມານີ້ຍັງໄດ້ຮ່ວມກິດຈະກຳໄດ້ລາງວັນພິເສດໄດ້ບໍ່? ແມ່ນ. ອາຈານ ມື້ຄືນນີ້ໄດ້ຫຍັງມື້ຄືນນີ້? ໄດ້ນາລິກາ. ນາລິກາເປັນໂມງເລີຍເນາະ. ເຈົ້າ. ເປັນໂມງ ມາຮ່ວມງານຊື່ໆກໍໄດ້ເນາະ. ເຈົ້າ. ໂອເຄເນາະ ຢາກໃຫ້ທາງອາຈານເນາະ ຝາກສຳລັບຜູ້ໃດຢາກມາຮ່ວມທ່ຽວແບບເຮົາເນາະ. ເອົາ ຝາກເລີຍ ຝາກເລີຍ. ເຈົ້າ ນີ້ຂ້າພະເຈົ້າຢາກຝາກເນາະ ຖ້າວ່າຜູ້ໃດຢາກເຂົ້າມາບໍລິສັດພັດສະໂກລາວເຮົາເນາະ ມາທ່ຽວ ຫຼືວ່າມາຮຽນມາສຶກສານຳບໍລິສັດເຮົາເນາະ ແບບວ່າໃຊ້ປຸ໋ຍອີ່ຫຍັງຫັ້ນນະ. ເກົ້າກະເສດນາໂນເນາະ. ເຈົ້າ ເກົ້າກະເສດນາໂນ ເຮົາຊື້ປຸ໋ຍມາທ່ຽວ ເຮົາກໍໄດ້ໃຊ້ປຸ໋ຍ ຕົ້ນໄມ້ເຮົາກໍງາມເນາະ. ເຈົ້າ. ບາດນີ້ກໍ ມັນກໍໄດ້ຫຼາຍຢ່າງນະ ເຮົາຊື້ປຸ໋ຍນີ້ນະ ໄດ້ທັງທ່ຽວ ໄດ້ທັງຄະແນນ ຖ້າວ່າເຮົາຮຽນຈົບ BTC STP ແລ້ວກະຜ່ານຄອດອຸບົນເນາະ ໂດຍພີເຈ ເຈົ້າ ເປັນຄະນະກຳມະການກະໄດ້ຫຼາຍຊ່ອງທາງ. ໂອເຄ ຂອບໃຈຫຼາຍເຈົ້າ ຂອບໃຈຫຼາຍ. ຂອບໃຈ.